ສະບາຍດີ, ມື້ນີ້ແມ່ຄ້າຈະມາແນະນຳພະຍາດຕິດຕໍ່ທາງເພດສຳພັນເນາະ, ເຊັ່ນວ່າພວກເດັດໂລກໜອງໃນ, ພວກທີ່ວ່າອັກເສບທາງໃນ, ອັກເສບຕາມທໍ່ສົ່ງບໍ ຫຼືວ່າແກ້ນອັດຖະບໍ ເຮັດໃຫ້ເຮົາເຈັບແສບເວລາເຮົາຍ່ຽວເນາະ, ເຮັດໃຫ້ມັນເຈັບແສບ ຫຼືວ່າບາງຄົນມັນມີນ້ຳໃສໆຂຸ່ນໆອອກມາຕາມປາຍ ຫຼືວ່າພະຍາດຫູດຫອນໄກ່. ຫູດຫອນໄກ່ນີ້ຈະເປັນຫູດຄືຫອນໄກ່ນີ້ ອ້ອມຢູ່ຕາມອະໄວຍະເພດຂອງເຮົາເນາະ ຫຼືວ່າພວກພະຍາດທີ່ເປັນເຊື້ອລາ, ເຊື້ອລານີ້ຈະມີເປັນຕຸ່ມໃສໆນ້ອຍໆ ອ້ອມຕາມປາຍ ຫຼືວ່າຕາມລຳຂອງອະໄວຍະເພດເນາະ, ມັນບໍ່ເຈັບບໍ່ແສບຕົວຕຸ່ມເຊື້ອລາ ແຕ່ເຮັດໃຫ້ເຮົາລຳຄານ, ຖ້າວ່າມັນລຳຄານແລ້ວມັນເປັນຢູ່ ເປັນຕະຫຼອດ ມັນຈະບໍ່ລົງຕົວນີ້ນະ. ຫຼືວ່າພວກທີ່ເປັນລົງຂາວ, ຕົກຂາວຂຽວ, ຕົກຂາວຂຸ່ນ, ບາງຄົນນີ້ຈະມີຕົກຂາວມີເລືອດປົນອອກມານຳ, ຕົວນີ້ອັນຕະລາຍທີ່ສຸດເນາະ ເພາະວ່າຈະປະໄວ້ດົນ ມັນຈະເຮັດໃຫ້ມັນຊ້ຳເຮື້ອ ຊ້ຳເຮື້ອ ແລ້ວມັນຈະເປັນອັນລົງຂາວ ແລ້ວມັນຈະມີເລືອດປົນອອກມານຳ ຕົວນີ້ນະ ມັນຈະກໍ່ໂຕເປັນມະເຮັງໄດ້ງ່າຍເດີ ຕົວພວກທີ່ວ່າເປັນລົງຂາວຕົວນີ້ນະ. ກໍຂໍແນະນຳຜະລິດຕະພັນຕົວນີ້ນະ, ຕົວນີ້ກໍຄືເປັນແຮັບປີວັນ ຈະເປັນກ່ອງຕົວນີ້ເນາະ ແຮັບປີວັນ. ຕົວນີ້ກໍຄືມັນຈະໄປຂ້າເຊື້ອພະຍາດທາງໃນຂອງເຈົ້າ ແລ້ວກໍຂັບໄລ່ສິ່ງເສດເຫຼືອທາງໃນ ສິ່ງແບບພວກສານເຄມີທາງໃນອອກມາ ເຮັດໃຫ້ຮ່າງກາຍຂອງເຮົາຫັ້ນສະອາດຂຶ້ນ, ມົດລູກຂອງເຮົາສະອາດຂຶ້ນເນາະ. ມົດພະຍາດຕົວນີ້ກໍຄືມັນນຳເຂົ້າຈາກປະເທດໄທ, ທາງຫຼັງຈະມີ ອຢ ຮຽບຮ້ອຍເນາະ ຕົວນີ້ເນາະ ເປັນສິນຄ້ານຳເຂົ້າຈາກປະເທດໄທເດີ ຕົວນີ້ນີ້ຜ່ານ ອຢ ຄັກແນ່ເນາະ, ນຳເຂົ້າຈາກອຸດອນເນາະ. ຖ້າຜູ້ໃດເປັນພະຍາດຄືແບບທີ່ກ່າວມາ ກໍສາມາດປຶກສາແມ່ຄ້າໄດ້ທີ່ເບີ 29802349 ເນາະ, ຍິນດີໃຫ້ຄຳປຶກສາ. ເພາະວ່າແມ່ຄ້າຂາຍຜະລິດຕະພັນຕົວນີ້ ດູແລຄົນທີ່ວ່າເປັນພະຍາດນີ້ມາ 4 ປີແລ້ວ, ໃຜກິນກໍໄດ້ຮັບຜົນໝົດທຸກຄົນເນາະ. ຖ້າມີອາການຄືທີ່ເວົ້າມາ ກໍສາມາດປຶກສາແມ່ຄ້າໄດ້ເນາະ ຫຼືວ່າສາມາດໂທມາສອບຖາມແມ່ຄ້າໄດ້ເນາະ. ສຳລັບມື້ນີ້ກໍຂໍຂອບໃຈ, ພົບກັນໃໝ່ໃນຄລິບໜ້າ. ສະບາຍດີ.